ນີ້ທີມງານຜູ້ບ່າວໄທບ້ານ. ເອົາເນາະ ສະບາຍດີເນາະພີ່ນ້ອງເນາະ, ມື້ນີ້ມາພົບກັບຊ່ອງບ້ານນາ Channel ຄືເກົ່າພີ່ນ້ອງ. ຄລິບນີ້ຊິພາພີ່ນ້ອງໄປເບິ່ງໝໍລຳເນາະ, ໝໍລຳເລື່ອງ ເຊິ່ງບຸນຂຶ້ນເຮືອນໃໝ່ ແມ່ນບຸນຂຶ້ນເຮືອນໃໝ່ພີ່ນ້ອງ, ບຸນເຮືອນເຂົາເນາະ, ເຂົາເຮັດແບບວ່າເຮັດບຸນນຳພີ່ນ້ອງຊີ້ທີ່ລ່ວງລັບໄປເນາະ. ເຮົາຊິພາພີ່ນ້ອງໄປຫຼິ້ນບຸນເນາະ. ທາງຜູ້ບ່າວໄທບ້ານເຮົາກະຊິໄດ້ເວລາອອກໄປສັ່ນຂົນເລັກນ້ອຍພີ່ນ້ອງ, ເພາະວ່າທາງບ້ານເຮົາກະບໍ່ຄ່ອຍໄດ້ອອກໄປໃສເນາະ. ຄັນບໍ່ວ່າມີງານວັດ ຫຼືວ່າມີງານສັງສັນຕ່າງໆ ຈັ່ງຄ່ອຍໄດ້ອອກຈັ່ງຊີ້ພີ່ນ້ອງ. ໄປເນາະພີ່ນ້ອງ, ເຮົາກະຊິບໍ່ເວົ້າຫຼາຍຍາຍຫ່າງເນາະ, ເຮົາກະຊິພາພີ່ນ້ອງໄປເບິ່ງໃນງານນຳກັນເນາະ ວ່າມັນຊິມ່ວນຊື່ນສ່ຳໃດ ວ່າມັນຊິເປັນແນວໃດເນາະ ຢູ່ບ້ານເຮົາ. ເອົາເນາະພີ່ນ້ອງເນາະ, ວັນນີ້ຊິພາພີ່ນ້ອງໄປສັ່ນຂົນຈັ່ງໃດເນາະ ວັນນີ້ເນາະ, ໃນງານບຸນຄືນນີ້ ວ່າມັນຊິເປັນຈັ່ງໃດເນາະ. ເວົ້າແລ້ວກໍໄປບັດນີ້ພີ່ນ້ອງເອີຍ. ໄປເນາະພີ່ນ້ອງເນາະ, ກ່ອນໄປກໍຢ່າລືມຝາກກົດໄລເນາະ, ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງບ້ານນາ Channel ເດີພີ່ນ້ອງ, ພໍໄດ້ມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ໄປພີ່ນ້ອງ, ບໍ່ເວົ້າຫຼາຍຍາຍຫ່າງເນາະ, ໄປເບິ່ງງານນຳກັນເລີຍ ໄປ. ເອົາເນາະພີ່ນ້ອງເນາະ, ກ່ອນເຮົາຊິໄປ ໝູ່ກໍມາຫາເນາະ, ເພາະວ່າເພິ່ນນັດໝູ່ໄວ້ ແຕ່ວ່າຜິດນັດ, ບັດນີ້ກໍບໍ່ມີລົດໄປພີ່ນ້ອງ. ຕອນນີ້ກໍ ວ້າຍ ແຕ່ງຕົວຄື ທີມງານເຮົາກໍຊິບໍ່ໄປເນາະ, ກໍຊິບໍ່ເອົາເພິ່ນໄປເນາະ, ເພາະວ່າລົດມັນຄົບກັນໄດ໋ພີ່ນ້ອງ, ລາກສາມໄປ ເວລາລົດເປັນຫຍັງມາ ມັນຊິລຳບາກເນາະ. ໄປພີ່ນ້ອງ ໄປ ບໍ່ຕ້ອງໄປສົນນຳມັນເພິ່ນນີ້. ເອົາລະພີ່ນ້ອງເນາະ, ຕອນນີ້ເຮົາກໍມາຮອດງານແລ້ວພີ່ນ້ອງ. ໄປ ເຮົາຊິເຂົ້າໄປໃນງານ ໄປເບິ່ງໝໍລຳນຳກັນພີ່ນ້ອງ. ນີ້ທີມງານຜູ້ບ່າວໄທບ້ານ. ໄປພີ່ນ້ອງ ເຂົ້າໄປເບິ່ງນຳກັນເນາະ. ຂອງກິນເຂົາເຈົ້າກໍມາຂາຍຫຼາຍຢູ່ເນາະ. ໄອໂດ ກຸ້ງ ເສືອ ປູ ປາ ພີ່ນ້ອງ. ມາລໍຊົມບັນຍາກາດຢູ່ຊົນນະບົດນຳກັນພີ່ນ້ອງເອີຍ. ວ່າມັນຊິເປັນແນວໃດເນາະ. ໄປພີ່ນ້ອງ ຄົນກໍຫຼາຍຢູ່. ໄປເດີນະ ບໍ່ທັນຮູ້ ກຳລັງມາ. ໄປພີ່ນ້ອງ. ປາ ໄສ້ກອກອີສານ ກິນຫວາ ກິນຫວາ ໄສ້ກອກຫວາ. ຮະ ພີ່ນ້ອງ ລໍລຸ້ນລໍຊົມນຳກັນພຸ້ນເນາະ, ທາງໝໍລຳມັນກໍຢູ່. ວ່າແຕ່ຕອນນີ້ເຮົາຊິຫາບ່ອນລົງກ່ອນພີ່ນ້ອງ, ປູສາດປູເສື່ອກ່ອນເນາະ. ໄປພີ່ນ້ອງ ລໍລຸ້ນລໍຊົມນຳກັນໄປເລື້ອຍໆ ບັນຍາກາດ. ຜູ້ເຖົ້າບ້ານເຮົາກະຖືວ່າມາຫຼາຍຢູ່ພີ່ນ້ອງ, ເພາະວ່າຜູ້ສາວກະມາຫຼິ້ນໃນງານຊ່ວງນີ້ແຫຼະເນາະພີ່ນ້ອງເນາະ, ເພາະວ່າກະບໍ່ຄ່ອຍໄດ້ອອກ ເພາະວ່າບໍ່ມີວຽກ ມີແຕ່ຄາວຽກຄາງານ, ຄັນບໍ່ມີງານສັງສັນຈັ່ງຄ່ອຍໄດ້ອອກພີ່ນ້ອງເອີຍ. ອັນນີ້ກະເປັນບັນຍາກາດພາຍໃນງານເນາະພີ່ນ້ອງເນາະ, ເຊິ່ງຜູ້ເຖົ້າບ້ານເຮົາກະຖືວ່າມາເບິ່ງໝໍລຳກະຫຼາຍຢູ່ພີ່ນ້ອງ. ຄັນບໍ່ມີງານໝໍລຳ ຫຼືວ່າງານບຸນ ຫຼືວ່າງານຫຍັງຕ່າງໆ ກະຊິບໍ່ໄດ້ມາພໍ້ກັນເນາະພີ່ນ້ອງເນາະ, ເພາະວ່າ ຄົນກໍຕ່າງມີພາລະກິດວຽກງານ. ເອົາເນາະ ພີ່ນ້ອງເນາະ ຕອນນີ້ກໍເປັນລຳເລື່ອງເນາະ ເລິກໆມາກໍລຳເລື່ອງ ຊ່ວງປະມານ 8 ຫາ 10 ໂມງກໍໂຊຄອນເສີດພີ່ນ້ອງ ຊ່ວງນີ້ກໍເລິກແດ່ຈັກໜ້ອຍເນາະ. ເອົາເນາະ ຕອນນີ້ກໍລຳເລື່ອງພີ່ນ້ອງເອີຍ ມາຟັງວ່າທາງຝັ່ງໄທກັບຝັ່ງລາວຊິຄືກັນຢູ່ບໍ່ເນາະ. ຊິສຸກລາບລື່ນບັດຍາມ ທ້າວໄດ້ພະຍາຍາມລະເສນາ ໄປຕຽມເຂົ້າແລະອາບເສື້ອຜ້າອາພອນນີ້ແລ້ວ ເຮົາໄປນອນຫຼາຍຄືນ ເພື່ອຊິມາຫາເຈົ້າ ລະພໍຍາມປີມອງໃຈສາວ ຍາມຄຽງຂ້າງ ລົງຈາກຂ້າງ ສົມພອນປາກລູກເດີ ລູກເອີຍ ລະພໍຍຄອຍສຸກເດີຢູ່ສາ ໄປທາງທີ່ຜູ້ດຳຄອງ ເດີຍອມເດີ ໂອ້ຍ ພໍ່ຈັ່ງຊັ້ນ ຖ້າເປັນໃຈກໍບໍ່ເປັນ ໄປ ເສນາອາມາດ ເສນາ ອາມາດ ໄປຫາກາກຽມເຂົ້າປາອາຫານ ການເດີນທາງຫຼາຍວັນເດີ ໂດຍ ໃຫ້ມັນກຸ້ມ ກ່ອນກຽງໄກຊິລົງຈາກແຫ່ງນະຄອນເຮົາໄປຢ້ຽມຢາມລາຊະດອນ ຈັ່ງໃດກໍສູ່ວ່າກຽງໄກເປັນລາຊະໂອລົດຂອງພໍ່ ເປັນເສື້ອເຈົ້ານໍພະຍາ ລູກແກ້ວອັນສັກສິດ ຖ້າລູກແກ້ວອັນສັກສິດໂຕນີ້ຕົກຢູ່ໃນກຳມືຜູ້ໃດ ເຂົາຈະຕ້ອງເຊື່ອໝັ້ນວ່າເປັນລາຊະໂອລົດ ຫຼືວ່າເປັນກະສັດຢູ່ໃນພາຍພະມະຫານະຄອນ. ທີ່ມັນຂອງເຊື້ອຊາດສາຍກະສັດຂອງເຮົາບໍ່ພໍ ເມື່ອຕົກຢູ່ໃນກຳມືຂອງລູກແລ້ວ ຫ້າມຕົກເຫ່ຍເສຍຫາຍ ໂດຍພໍ່ ອັນນີ້ຖ້າຫາກວ່າຕົກເຫ່ຍເສຍຫາຍ ມັນມີໂທດເຖິງຂັ້ນປະຫານຊີວິດ. ຟັງເດີອາມາດເສນາເດີ ໄປ ໂດຍ ໄປຊະ ເດີນທາງລູກ ໄປ ຊິເຂົ້າໄປ ເດີນທາງດ້ວຍຄວາມປອດໄພ ໄປ ແສນໄຊ ແລ້ວກໍສົມສັກ ໄປ ໂອ້ ນີ້ ໃນຍາມໃຫ້ເສນາເຂົາມາຫາດຕິດຕໍ່ເຂົາຕາມລູກຊາຍໄປແລ້ວ ກໍວາງອົກວາງໃຈບາດນີ້. ຄັນວາງໃຈນີ້ເຮັດຈັ່ງໃດຈານແກະ? ລຳເພີນ. ໂອ້ຍ ຄັນວາງໃຈມັນກໍລຳເພີນເວີຍ. ສາວໃນຝັນຂອງທີ່ເຮົາບັດນີ້ ເປັນຈັ່ງໃດມັນຈຶ່ງຝັນເຖິງຜູ້ສາວແທ້? ຊິຝັນເຖິງແມ່ຮ້າງກໍບໍ່ຝັນ. ລະນອນຫຼັບໄປ ອ້າຍຝັນເຫັນໃບໜ້າ ບາດມາຕື່ນ. ເອົາລະພີ່ນ້ອງ ຄລິບນີ້ກໍຊິມີແຄ່ນີ້ເນາະ ຈະໄດ້ເຮົາກໍຈະໄດ້ກັບກ່ອນພີ່ນ້ອງເອີຍ ເນື່ອງຈາກວ່າມັນເດິກແລ້ວເນາະ. ນີ້ຜູ້ເຖົ້າບ້ານເຮົາກໍມານັ່ງຟັງລຳພີ່ນ້ອງເອີຍ. ບັນຍາກາດພີ່ນ້ອງ.